ສະພາບພີ່ນ້ອງ ອາບນ້ຳຕັ້ງແຕ່ເວັນໆພຸ້ນ. ສະບາຍດີຍາມເດິກໆ ພີ່ນ້ອງ ຕອນນີ້ເວລາທ່ຽງຄືນນະຄະ. ເຮົາກະ ພີ່ນ້ອງ ສະບາຍດີເດີ ເບິ່ງໃນສະພາບ ນ້ຳກໍຄືອາບຕັ້ງແຕ່ຢູ່ບ້ານພຸ້ນພີ່ນ້ອງ ພຸ້ນແຫຼະ ມື້ອື່ນເຊົ້າຈຶ່ງຊິໄດ້ອາບແຕ່ງໂຕ. ເບິ່ງໃນສະພາບແບບຍັບເຍີນແຮງໜ້າ ບໍ່ເປັນຕາເບິ່ງເລີຍຄ່ະ. ຂ້າງຫຼັງກະບໍ່ໄດ້ຖ່າຍບັນຍາກາດຢູ່ຄົວໃຫ້ເບິ່ງຊ້ຳພີ່ນ້ອງ. ຕອນນີ້ເຮົາກໍອອກແຕ່ຄົວເລີຍ ຂຶ້ນມາເຮືອນຫຼັງໃໝ່ ຊິມາແພັກເຂົ້າປຸ້ນ ຊິມາແພັກເຂົ້າປຸ້ນຄ່ະ ສອງເອື້ອຍນ້ອງ ຫຼາຍຄົນຂະໜາດເລີຍ ຄົນງານເຮົາ. ເຫັນບໍ່ ຜູ້ຈັດ ຜູ້ຈັບກ້ອງແຫຼະ ເຫັນເບິດພີ້ ອະໄລກໍໄມ່ຮູ້ ທຳໄມຂີ້ຮ້າຍ ຫົວຫຍອງແຮງພີ່ນ້ອງ. ໂອ້ຍ ເຮົາຈະໄດ້ນອນ ເຮົາຊິໄດ້ນອນກີ່ໂມງ? ມັນຊິຊາໆ ເຮົາຊິໄດ້ນອນຈັກໂມງເນາະ ມື້ນີ້ເນາະ ມັນຊິຊາໆ ເຮົາກໍລຸກໆ ຈະເປັນຜັກ ເຫຍື່ອເຂົ້າປຸ້ນພີ່ນ້ອງ. ນັ້ນນະ ກໍຈະເປັນເຂົ້າປຸ້ນເຂົ້າໂຈນຂອງເຮົານະຄະ ຂະໜົມຈີນນ້ຳຢາປາເນາະ ໃສ່ປານິນ ນ້ຳຢາປາບໍ? ໃຊ່ໄໝຄະ? ອັນນີ້ຈະເປັນອີ່ຫຍັງເຫຍື່ອ ມີຜັກຫອມ ແລ້ວກະປີ ເບິດແລ້ວບໍ່ໃນຫັ້ນນະ? ເທົ່ານີ້ ໄປໃສກໍບໍ່ມຸ້ມ ແພັກເຂົ້າປຸ້ນ ງານໃດກໍໄດ້ແພັກງານນັ້ນເນາະ. ຊອຍຮອດຊີ້ນມື້ນີ້ກໍໄດ້ ໄດ້ຊອຍຮອດຊີ້ນ ທຳມະດາບໍ່? ທຳມະດາບໍ່? ສະອອນເຮືອນງາມເດ້ ຢາກໄດ້ເຮືອນແນວນີ້ເດ້. ໂອ້ຍ ເຈົ້າມັນຊິໄດ້ເອື້ອຍນີ້ບໍ່ໄດ້ ເຮັດແນວໃດຈັ່ງຊິໄດ້ນະພີ່ນ້ອງ. ເບິ່ງແດ່ເຮືອນເອື້ອຍນ້ອຍໆ ບໍ່ໄດ້ສູງນະເຂົາ ນີ້ ພາຂວັນເຮົາບັດກິນດອງນະ ເຮົາ ພາຂວັນເຮົາບັດກິນດອງ ເຮົາບໍ່ເອົາໃຫຍ່ດອກ ເອົາສ່ຳນີ້ກໍພໍ ງາມ. ບຶ້ຍ ຍັງບໍ່ມີມື້ພີ່ນ້ອງ ປີບໍ່ມີເລກ ປີບໍ່ມີເລກ ຍັງບໍ່ມີຄົນເອົາ ລ່າສຸດກະບາບເນາະ. ຄືສີງາມເດ້ ເຂົ້າປຸ້ນບ້ານເຂົາເຈົ້າງາມໆ. ຊີມ ເອົາມາແປະໃສ່ ຊີມ ຊີມເຂົ້າປຸ້ນເດ້ ລ້າງມືໃສ່ນີ້ພ້ອມ ເພາະວ່າຈັບເຂົ້າປຸ້ນມັນຕ້ອງມີນ້ຳ. ເອົາ ຢາຍໄວ້ ຢາຍໄວ້ ແລ້ວແທງນຳຫຼັງບໍ? ເຮົາບໍ່ມີຜູ້ຊ່ວຍ ໄປທາງໃດນະ? ໄຂ່ມຸກ ມາຈັບອັນນີ້ຊ່ອຍອັນອາປືໄວ້ ປ້າຊິເປັນຄົນໃສ່ອັນ ມາເຮັດວຽກພີ້ລູກ ຄັນສູບໍ່ນອນນະ ມາເຮັດວຽກໄວໆ ມາ ໄປທາງຫຼັງ ຜ່ານກ້ອງ ແບບນີ້ບໍ? ເອີ ຫຍາດຫຼາຍມັນຊິແຕກ. ຝາແພັກເຂົ້າປຸ້ນ ແກະແນວແພັກ. ເອົາມາຊິໃສ່ໃຫ້ ເອົາຕູດມາ. ຕອນນີ້ເຮົາກໍແພັກເຂົ້າປຸ້ນແລ້ວແຫຼະພີ່ນ້ອງເອີຍ ເປັນເວລາ ກະຈົກ ເບິ່ງສະພາບ ຕອນນີ້ກໍເປັນເວລາຕີ 1 ໃກ້ຊິຮອດຕີ 2 ແລ້ວພີ່ນ້ອງເອີຍ ເຮົາຍັງບໍ່ໄດ້ນອນເລີຍຈ້າ ນີ້ ແພັກເຄື່ອງແລ້ວລຽບຮ້ອຍ ມີໝາກໄມ້ ແລ້ວກໍເຂົ້າປຸ້ນ ເຮົາຍັງໄມ່ໄດ້ນອນເລີຍ. ສະພາບກໍຄືອາບນ້ຳມາແຕ່ບ້ານ ກໍບໍ່ໄດ້ອາບອີກເລີຍ ກະຈົກ. ໄປ ດຽວຊິພາໄປເບິ່ງຂ້າງນອກ ດຽວຊິໄປງີບນອນຢູ່ຈັກໜ້ອຍພີ່ນ້ອງ ໜາວ. ຕຽມຜ້າຫົ່ມມານອນບໍ່ດຽວນີ້? ຊິດ ກາງເຕັນ ກາງເຕັນ ກາງໂຕະໄວ້ ອັນເຕັນ ແລ້ວກະອັນພວກໂຕະພວກຫຍັງກະເປັນຂອງໃນເຮືອນເພິ່ນເອງພີ່ນ້ອງ ເພາະວ່າເພິ່ນກະຊື້ມາໄວ້ແບບໄວ້ໃຫ້ຄົນເຊົ່າຈັ່ງຊີ້ນະ. ເດິກແລ້ວ ທາງຄົວເພິ່ນກໍກຳລັງເຮັດອີ່ຫຍັງ ທອດປາບໍ່ຕອນນີ້ພີ່ນ້ອງ. ບັນຍາກາດຕອນເດິກ ງຽບສະຫງັດ ໜາວພີ່ນ້ອງເອີຍ. ຕອນນີ້ກຳລັງຄົວກໍກຳລັງທອດປູທອດປາ ເຮັດອີ່ຫຍັງ ພວກນ້ຳເຂົ້າປຸ້ນ ເຮັດຢູ່ເຮັດກິນຕ່າງໆ. ໜາວຈ້າ ບັນຍາກາດຕອນເດິກໆ. ຜູ້ປ້າ ສອງປ້າກຳລັງເວົ້າອີ່ຫຍັງກັນບຸ. ໂອ້ ເວທີລຳວົງກໍຢູ່ພຸ້ນ. ໄປພີ່ນ້ອງ ດຽວໄປເບິ່ງທາງຄົວ ເຮົາກໍຊິໄປຫາລ້າງໜ້າລ້າງຕານອນກ່ອນຈັກງີບ. ດອກໄຟອັນນີ້ງາມເນາະ ໄຟຕິດໜ້າບ້ານ. ເຮືອນເພິ່ນກໍແມ່ນເຮັດບ່ອນຢູ່ ແລ້ວກໍເຮັດຮ້ານຂາຍເຄື່ອງນຳພີ່ນ້ອງ. ລາວມ້າງເຮືອນຫຼັງເກົ່າລົງ ແລ້ວກໍສ້າງຫຼັງນີ້ຂຶ້ນ ກໍເຄື່ອງຂາຍເພິ່ນກໍຮຸບໄປໄວ້ຢູ່ເຮືອນພີ່ນ້ອງ. ບັດນີ້ຫຼັງຈາກທີ່ຂຶ້ນແລ້ວ ກໍເພິ່ນກໍຊິຕຽມຊື້ເຄື່ອງເຂົ້າແບບເຕັມເລີຍລະ. ບັດນີ້ເປັນຮ້ານຄ້າຂາຍຂອງ. ດຽວມາເບິ່ງທາງຄົວເດ້ ພວກຂອງຂາຍເພິ່ນກໍມາຢູ່ທາງພີ້ຊົ່ວຄາວ ລໍຖ້າເຮືອນແລ້ວ. ໄປ ດຽວເຮົາມາເບິ່ງ ແມ່ຄົວກໍບໍ່ໄດ້ຫຼາຍເດ້ພີ່ນ້ອງ ບໍ່ໄດ້ຫຼາຍຄືແຖວບ້ານເຮົາເດີ. ຢູ່ແຖວບ້ານເຮົານະ ເບິ່ງພີ່ນ້ອງ ຫຼາຍ ມາແບບເຕັມຕຶ້ງ. ຖ່າຍຄລິບລົງຢູທູບ ບໍ່ໄດ້ໄລຟ໌ສົດ. ແມ່ຄົວພີ່ນ້ອງ ຮ້ອງເພງກໍໄດ້ບໍ່ນ້ອງເຈົ້າ? ຮ້ອງເພງບໍ່ເປັນຈ້າ. ເບິດລູກສຸດທ້ອງຜູ້ດຽວນີ້ແຫຼະ. ເຮັດຫຍັງຈະໄດ້? ກິນເຂົ້າ ເບິດເຮືອນລູກຊາຍແປດເກົ້າຄົນ ຜູ້ຍິງຜູ້ດຽວ. ຮ້ອງເພງບໍ່ເປັນ. ທັງໝົດ ຮ້ອງເພງບໍ່ເປັນ. ເຂົາຮ້ອງເປັນເບິດ ເຮົາຮ້ອງບໍ່ເປັນຜູ້ດຽວ. ຮ້ອງເປັນ ເຂົາເອົາໄປເບິດ. ຮ້ອງເປັນຮ້ອງໄກ່ມາກິນຫຍ້າ ເຂົາເອົາໄປເບິດເລີຍ. ສຽງດີກໍໄດ້ ເຮົາກໍເລີຍສຽງໄຫຼ. ກວ່າຊິໄດ້ສ້າງລາຍໄດ້ເນາະ ທັງພີ່ທັງນ້ອງ. ໝໍ້ຂົ້ວປາ ນ້ຳເຂົ້າປຸ້ນເນາະ. ມາເດີ ມາຢູ່ຊົມລົມແມ່ຮ້າງເດີ. ຈ້າ ແມ່ຮ້າງຄືກັນຈ້າ. ນີ້ຢູ່ນີ້ ຈະຮ້າງກໍບໍ່ໄດ້ຮ້າງຄືກະທໍເດີ ເນາະ. ໝັ້ນໃຈເຈ້. ເພງໃຜອັນໂສດ. ຕຽມເຄື່ອງເຮັດນ້ຳເຂົ້າປຸ້ນ ນ້ຳຂະໜົມຈີນ ນ້ຳຢາ ພີ່ນ້ອງເອີຍ. ຂົ້ວປູຂົ້ວປາ ເດັກໆກັບຄຸນແມ່ກໍຄືເຂົ້ານອນ ນອນແລ້ວນົມມະນາວ. ໃສ່ຟືນຜູ້ໃດພີ່ນ້ອງເອີຍ ບ້ານເຂົາເຈົ້າ ໃສ່ຟືນໃສ່ລົວ. ເດັກນ້ອຍມັນຕ້ອງມີສອງຄົນໃຫ້ກູເຜົາ. ປ້າກັບອາເພິ່ນກໍຍັງໄປໂຊກັນຢູ່ໝ່ອງໜ້າລຳວົງຢູ່ ຍັງບໍ່ມາຢູ່. ຫຼານເພິ່ນໄປກິນເບຍກັບ ຫອມເດ້ ມັນບອກວ່າ ປ້າ ແຂກເຈົ້າຢູ່ນີ້ເດີ ຫອມ ໄປໂຕະ. ໂອເຄຈ້າພີ່ນ້ອງ ສຳລັບຄລິບນີ້ດາວກໍຂໍຈົບຄລິບໄວ້ພຽງສ່ຳນີ້ກ່ອນ. ດຽວຖ້າເບິ່ງບັນຍາກາດພິທີການຂຶ້ນບ້ານໃໝ່ຕອນເຊົ້ານຳກັນເດີ.